ລອງໄປທົດສອບເບິ່ງສາກ່ອນ. ແຕ່ວ່າເຈົ້າກໍປຶກສາຫາລືກັບເມຍເຈົ້າ, ພໍ່ກັບແມ່ບໍ່ວ່າຫຍັງດອກ. ວ່າຈັ່ງໃດລະຈຳປາ ຮະ? ອ້າຍມະຫານ ຖ້າວ່າອ້າຍຊິໄປທຳການທຳງານອີ່ຫຼີ ແມ່ເອງກໍບໍ່ຢາກໃຫ້ອ້າຍໄປປານໃດດອກ. ແມ່ວ່າເຮັດວຽກທຳງານເມືອງເຮົານີ້ບໍ່ແມ່ນສະບາຍ. ຈຳປາເອີຍ ນ້ອງຮູ້ບໍ່ວ່າໃນແຕ່ລະມື້ແຕ່ລະມື້ນີ້ ຄອບຄົວເຮົາຕ້ອງຖືກຜົນກະທົບແນວໃດແດ່? ເງິນຄຳເຂົ້າຂອງເຄື່ອງໃຊ້ບໍ່ມີ ແຖມກໍຍັງເປັນໜີ້ບ້ານເປັນໜີ້ເມືອງເພິ່ນຢູ່. ຫົວໜ້າເອີ ລະຫົວໜ້າເອີ ລະເມຍນີ້ຟັງອີຫວ່າ ມາເອົາອ້າຍໂນໃນໃຈ ອ້າຍຂ້ອຍເອີຍ. ບໍ່ຕ້ອງເວົ້າຕ້ອງອັງ ບໍ່ຕ້ອງຄິດໄປຫຼາຍດອກຈຳປາເອີຍ. ອ້າຍກໍຄິດວ່າໄປຫາເງິນຫາຄຳພໍໄດ້ມາຈຸນເຈືອຄອບຄົວຂອງເຮົານີ້ລະ. ບໍ່ໄປ ບໍ່ໄປບໍ່ໄດ້ດອກຫຼ້າ. ຈຳປາເວົ້າມາ ມັນກໍແມ່ນຄວາມຂອງຈຳປາວ່າອ້າຍນີ້ພາທຸກພາຍາກ ອ້າຍຊິຕັ້ງໃຈຫາເງິນຫາຄຳຊະເດ້. ແມ່ນລະຫຼ້າເອີຍ. ລະຫົວໜ້າເອີຍ ທີ່ມາແພງອຳນາດ ວ່າຊິກາຍໄວ້ນາໂດ. ຢ່ານ້ຳຕານ້ອງກະດິງຫົວຄົນດີເອີຍ ອ້າຍຊິ ອ້າຍຊິ ຈຳປາ ຕົກລົງຈຳປານີ້ຕ້ອງມີນ້ຳຫູນ້ຳຕາກ່ອນອ້າຍຊິຈາກຊິໄປຊັ້ນຕິຫະ? ແມ່ບໍ່ໃຫ້ອ້າຍໄປ. ຈຳປາ ຈຳປາເປັນຫ່ວງອ້າຍ ຈຳປາຮັກອ້າຍຊັ້ນຫະ? ຈຳປາເປັນຫ່ວງອ້າຍ ຈຳປາບໍ່ຢາກໃຫ້ອ້າຍໄປຈາກບ້ານຈາກລູກຂອງເຮົາແມ່. ຈຳປາ ຈຳປາຮູ້ບໍ່ວ່າອ້າຍກໍຮັກເຈົ້າສຸດຫົວໃຈ ຖ້າອ້າຍຢູ່ເຮືອນຢູ່ຊານນຳຫຼ້າເນາະ. ລະຫົວໜ້າເອີຍ ໄກວັນອ້າງກັນຢູ່ທາງນອກ ຢ້ານອ້າຍເຈົ້າຊິບໍ່ມາອີເອີ ລະຫົວໜ້າເອີຍ ລະຂ້າອ້າຍໄປນັ້ນນາ ໃຫ້ຕັ້ງຕົວ ໂອ້ຍຫາເງິນເດີອ້າຍເອີຍ. ໂອ້ ກໍຕັ້ງໃຈຫາເງິນຫາຄຳຊັ້ນຕົວະ ຫຼືເຈົ້າຊິຄິດແນວໃດບໍ່ນີ້? ບໍ່ອີ່ຫຼີເດີອ້າຍ. ລະຫົວໜ້າເອີຍ ເມຍຊິຂໍຄອຍສັ່ງ ຖ້າພີ່ ອ້າວ ດອກໄມ້ ຈຳປາເອີຍ ຜົວຊິໄປຫາເງິນຫາຄຳ ເຈົ້າໄຫ້ເຈົ້າຮ້ອງ ໃຈແຂງຄືກູນີ້ແມ່ນຫຍັງ? ເພາະວ່ານີ້ນະແມ່ນປະຊາຊົນຍັງບໍ່ນຳເຮົາ. ວ່າຈຳປານີ້ເປັນຫ່ວງເປັນໃຍອ້າຍຊິ ຈຳປາ. ພີ່ເປັນຫ່ວງອ້າຍ ພີ່ບໍ່ຢາກໃຫ້ອ້າຍໄກຈາກບ້ານ ພີ່ບໍ່ຢາກໃຫ້ອ້າຍໄກຈາກລູກຂອງເຮົາ.